ດີ ມື້ນີ້ຄົນຈິດມີເຄັດລັບໃນການດູແລເອົາໃຈສາວໆກັນ ກໍຄືເທັກນິກໃນການຫຼຸດນ້ຳໜັກແບບມືອາຊີບນັ້ນເອງ. ທ່ານໃດຢາກຈະມີຫຸ່ນດີຫຸ່ນງາມ ຍົກມືຂຶ້ນ. ແຕ່ເຊື່ອແນ່ວ່າຫຼາຍຄົນອາດຈະບໍ່ຄ່ອຍມີເວລາໃນການດູແລຕົວເອງ ໃນການອອກກຳລັງກາຍ, ແຕ່ມື້ນີ້ມີເທັກນິກງ່າຍໆເນາະ ໃນການທີ່ຈະເຮັດໃຫ້ທຸກທ່ານມີຫຸ່ນທີ່ສວຍງາມພຽວພາຍໃນ 15 ວັນ ມາຝາກກັນ. ຄວາມອ້ວນເປັນສາເຫດໜຶ່ງທີ່ໃຫ້ທ່ານຂາດຄວາມໝັ້ນໃຈໃນການທີ່ມີບຸກຄະລິກະພາບທີ່ດີ ແລະ ທີ່ສຳຄັນຍັງທຳລາຍສຸຂະພາບອີກດ້ວຍ. ສະນັ້ນ ການທີ່ຈະມີຫຸ່ນທີ່ສວຍງາມ ເຮົາຕ້ອງໄດ້ມີການອອກກຳລັງກາຍ. ແຕ່ສຳລັບມື້ນີ້ ທ່ານໃດທີ່ບໍ່ຄ່ອຍມີເວລາໃນການອອກກຳລັງກາຍ ມາເບິ່ງເທັກນິກໃນການທີ່ຈະຄວບຄຸມນ້ຳໜັກຂອງທ່ານພາຍໃນ 15 ວັນ ແລະ ບໍ່ມີຜົນຂ້າງຄຽງໃດ. ຂໍ້ທີໜຶ່ງ ຢຸດທານແປ້ງໃຫ້ນ້ອຍລົງ. ຈາກປົກກະຕິທ່ານກິນອາຫານ ກິນເຂົ້າເນາະ ປະມານໜຶ່ງຈານໃຫຍ່ ກໍອາດຈະຫຼຸດມາເປັນໜຶ່ງຈານ ກໍຈະເປັນຕົວໜຶ່ງທີ່ຈະຊ່ວຍໃຫ້ນ້ຳໜັກຫຼຸດລົງ. ສອງ ຄືພະຍາຍາມລົດຄວາມທອດຕ່າງໆ. ຂໍ້ສາມ ຢ່າງສິ່ງຕ່າງໆທີ່ເຮັດໃຫ້ນ້ຳໜັກຂອງທ່ານເພີ່ມຂຶ້ນ. ສາມ ລົດນ້ຳອັດລົມ. ຫຼາຍຄົນນິຍົມຊົມຊອບເພາະນ້ຳອັດລົມຄືດີຕໍ່ໃຈ, ແຕ່ນີ້ຕ້ອງຖາມຕົວເອງວ່າດີຕໍ່ຮ່າງກາຍຫຼືບໍ່. ນ້ຳເປັນສິ່ງທີ່ສຳຄັນ. ມື້ນີ້ລອງປ່ຽນຈາກນ້ຳອັດລົມມາເປັນນ້ຳລະລາຍຕາມປົກກະຕິ ກໍຈະຊ່ວຍໃຫ້ທ່ານໄດ້ຫຼຸດນ້ຳໜັກ. ມີນ້ຳໜັກຫຼາຍ ຕ້ອງ 55 ກິໂລກຣາມ, ແຕ່ຫຼັງຈາກມາໃຊ້ສູດນີ້ແລ້ວ ກໍຄືເຮັດໃຫ້ນ້ຳໜັກຫຼຸດລົງເປັນ 46 ກິໂລກຣາມ. ແຕ່ເຊື່ອແນ່ວ່າຫຼາຍຄົນອາດຈະບໍ່ສາມາດເຮັດໄດ້ທຸກຂໍ້, ສະນັ້ນມື້ນີ້ເຮົາມີຜະລິດຕະພັນທີ່ຈະມາເປັນຕົວຊ່ວຍກັບທ່ານ ດ້ວຍຜະລິດຕະພັນຄັງຊິນກິນໂກ H1 ເຊິ່ງເປັນສຸດຍອດນະວັດຕະກຳໃໝ່ຂອງຜະລິດຕະພັນຫຼຸດນ້ຳໜັກຈາກສະຫະລັດອາເມລິກາ ທີ່ມີສ່ວນປະສົມລະດັບພຣີມຽມຈາກທຳມະຊາດ, ປອດໄພ, ເຫັນຜົນໄວ, ບໍ່ມີຜົນຂ້າງຄຽງ, ບໍ່ກັບມາອ້ວນອີກ ດ້ວຍ 10 ຄຸນຄ່າ ແລະ ຫ້າເບນຟິດ. ສະຫຼຸບກໍຄື ບໍ່ອ້ວນ, ບໍ່ໂຊມ, ບໍ່ໂຢໂຢ, ບໍ່ມີຜົນຂ້າງຄຽງ, ບໍ່ທຳລາຍຮ່າງກາຍຂອງທ່ານອີກດ້ວຍ. ເໝາະເລີຍສຳລັບຄົນທີ່ຕ້ອງການຄວບຄຸມນ້ຳໜັກ, ລົດນ້ຳໜັກໄວ, ດູແລສຸຂະພາບທົ່ວໄປ ຫຼື ກະຊັບຫຸ່ນໃຫ້ໄດ້ສັດສ່ວນບໍ່ຢ່ອນຄ້ອຍ. ທານວັນລະສອງເມັດກ່ອນອາຫານທ່ຽງ 20 ນາທີເທົ່ານັ້ນເອງ ກໍຈະເຮັດໃຫ້ທ່ານມີຫຸ່ນທີ່ສວຍງາມຕາມທີ່ທ່ານຕ້ອງການ.